ໃຫ້ຈົບໃຫ້ເຈື່ອແຫຼະເຮີ້ຍ. ຢ່າເປັນຄົນງ່ອງໆ ງິ້ງໆ ໃນບ້ານນີ້ໄດ໋. ໂດຍ. ອາຍບ້ານອາຍເມືອງເພິ່ນໄດ໋ເນາະ. ໂດຍ. ຄັນວ່າລົດລາງອີ່ຫຍັງເພິ່ນກໍຫາໃຫ້ແຫຼະ ປັນຍາເຮົາຫາບໍ່ໄດ້ເດ້ເຮີ້ຍເອີຍ. ອັນນີ້ເພິ່ນໃຫ້ເພິ່ນນັ້ນດີແລ້ວ ກໍນັ້ນໄດ໋ນ້ອງເອີຍ. ໄຄຢູ່ດອກ ສູບແຕ່ຢາຊື່ ຄະແນນບໍ່ສູບຢາມາ ບໍ່ເຮັດແລ້ວ. ປ່ຽນໄດ້ບາດນີ້ ຄັນບໍ່ປ່ຽນອີກ ບັດນີ້ແລ້ວໄດ້ບາດນີ້ເນາະ. ແມ່ນ ບໍ່ມາເລີຍໄດ້ບາດນີ້. ໃສ່ມື້ຈະເຫັນແມ່ນລຳເພີນສູບຢາມາ. ໂອ້ຍ. ຍັງຈື່ຫຼານຢູ່ເນາະ. ຢູ່ໄດ້ບາດນີ້ ເຂົາໄປມັກໄປເລີຍໄດ້ບາດນີ້ ຄັນອີກບາດນີ້ເນາະ. ໂດຍ. ແລ້ວເພິ່ນບໍ່ໃຫ້ມາ. ນີ້ແຫຼະພີ່ນ້ອງເອີຍ ລະຫວ່າງກິນເຂົ້າ ແຊບບໍ່ພໍ່ ແຊບບໍ່? ແຊບ ແຊບ. ນີ້ແຫຼະ ລູກກໍຕ້ອນຮັບພໍ່ ແລ້ວກໍອາຫານແບບບ້ານໆ ພໍ່ເອີຍ. ກິນບໍ່ອີ່ມຈັ່ງໃດກໍຂໍໂທດຂໍອະໄພເດີພໍ່ເດີ ອາຫານບໍ່ຄັກກໍໄດ້. ໂດຍ ໂດຍ. ເດ້ພີ່ນ້ອງເອີຍ ແມ່ຍ່າສາວໃບກໍມາພໍດີບາດນີ້ ອາໂຕ ຈະເອກັນແລ້ວບາດນີ້. ມາແຕ່ຈົກຖ່ານບໍ່? ເຂົາຂາຍຖ່ານມາແລ້ວ ແລ້ວກໍໄປຫາຫຍັງສາມຖົງ ເນາະ ຖົງ. ບໍ່ເຂົ້າໄປບໍ່ ແລ້ວເຂົ້າໄປເບິ່ງລູກໃພ້ກ່ອນ. ໄປເບິ່ງກໍເບິ່ງຢູ່ນອກ ແລ້ວໄປໃກ້ບໍ່ໄດ້ໄດ້. ໄປເບິ່ງ ໄປສະບາຍດີກ່ອນ ແລ້ວກໍຈັ່ງເມືອ. ໄປ ໄປ ຕາມມາ ມາ ມາ. ໄປເບິ່ງເມຍລຸງເທີດເອົາຂະໜົມມາ ໄປ ໄປ. ກິນເຂົ້າປອກເຂົ້າປຸ້ນນຳກັນກ່ອນ. ເດ້ ເດ້ ຜູ້ໃຫຍ່ໃຈດີກໍໄດ້ ໄປສະບາຍດີເພິ່ນ ຂອບຄຸນ. ນີ້ ເດ້ ເຫັນບໍ່ ລົດໄຖບໍ່ເທີດນະ. ຊື້ແລ້ວເນາະ. ເດ້. ເອົາແລ້ວ 30 ລ້ານ 7 ແສນພຸ້ນໄດ໋ຫາ. ອັນນີ້ໄດ໋. ປາ ເອົາແລ້ວ ພະເຈົ້າປະທານເພິ່ນຊ່ອຍເພິ່ນນັ້ນເນາະ. ດີແລ້ວ ດີແລ້ວ ຂອບອົກຂອບໃຈກັບເພິ່ນແຫຼະເນາະ ເພິ່ນໃຫ້ໄດ້ໃຫ້ດັບໄດ້ດີແຫຼະ. ໂອ້ຍ ໄປໃກ້ບໍ່ໄດ້ໄດ໋ ເປື້ອນນີ້. ມາ ຫາກໍມາແຕ່ຈົກຖ່ານບໍ່? ຫາກໍມາເກັບຖ່ານ. ສະບາຍດີ ສະບາຍດີ. ມາ ມາ ຂຶ້ນໄປກິນກ່ອນ. ເດ້ ສະບາຍດີຍ່າແດ່ໄວ້. ຢືນໃກ້ກັນກ່ອນ ບ່າວນ້ອຍຖ່າຍຮູບແດ່. ເອົາໄປ ມາຢືນໃກ້ຍ່າເຈົ້າກ່ອນນີ້. ໂອ້ຍ ລູກໃພ້ກັບແມ່ຍ່າເຈົ້າ. ໂອເຄ. ແລ້ວບາດນີ້ຍ່າມາພໍ້ກັນກັບລູກໃພ້ ເລີ່ມໃໝ່ແລ້ວບາດນີ້ ເປັນຄົນໃໝ່ໄດ້ ໄດ້ລູກໃພ້ເຈົ້າເດີບາດນີ້. ໂຕໄດ້ເຮີ້ຍບາດນີ້ ຈົບດີໄດ້ບາດນີ້. ບໍ່ໄດ້ປາກຄືເກົ່າເນາະ. ງຽບເລີຍ. ງຽບຄັກປານຫຍັງບາດນີ້ພີ່ນ້ອງເອີຍ. ໃຫ້ເຊື່ອແລ້ວເຮີ້ຍ. ເດ້. ຢ່າໄປເພິ່ງວຶ້ງພິກວິ້ງເນາະ. ມີແນວປິດປາກເນາະ. ຄັນເຮັດດີມັນກໍດີແຫຼະເຮີ້ຍ ໃຜຊິວ່າບໍ່ດີ. ໂດຍ ໂດຍ. ເນາະ ແມ່ນລະວ່າ. ຂອງຂວັນ ເຮົາກໍເຮັດດີຫັ້ນເດ້ ຂອງຂວັນຂອງເພິ່ນກໍໃຫ້. ຂອງຂວັນລູກໃພ້ເຈົ້ານີ້ແຫຼະ. ເອົາແລ້ວ ສ່ຳນີ້ກໍສ່ຳບ້ານສ່ຳເມືອງແລ້ວ. ງາມອີ່ຫຼີ ແລ້ວເນາະ. ດີໃຈບໍ່? ປ້າ ມັກໄປ ດີໃຈເລີຍເພິ່ນ. ເອີຍ ລາວກໍຫາກໍມາແຕ່ຈົກຖ່ານ ພີ່ນ້ອງເອີຍ. ມາ ມາ ມາກິນເຂົ້າປອກເຂົ້າປຸ້ນກ່ອນ. ນີ້ພາຫຼານນ້ອຍມາກິນກ່ອນຈັ່ງເມືອ. ບັກຫຼາຍໜຶ່ງເຂົ້າປຸ້ນນະ. ກ່ອນນະໄດ້ ກ່ອນບໍ່ໄດ້. ກິນແລ້ວນະ ເປັນຫຍັງນະ. ມັນແລ້ວ ມັນແລ້ວເລີຍ. ມາເມົາຂີ້ເຖົ້າຂີ້ມົນມອງ ເຂົາໄປແລ້ວກໍພາກັນຫາຍຖ່ານຫາຍນັ້ນໃນຕະຫຼາດແລ້ວ ຍັງຫາຊອກ. ໄປ ໄປ. ໄປຢືນຢູ່ຮົ່ມພຸ້ນກໍໄດ້. ກິນກ່ອນ ກິນກ່ອນ. ພາຫຼານເມືອ. ບໍ່ ມາກິນນຳຫຼານກິນກ່ອນ ຢ່າເມືອ. ຫຼານກໍໃຫ້ເມືອ. ບໍ່ເທີດ ຄວາມນັ້ນກໍໄດ້. ໄປໃສແລ້ວບໍ່ເທີດ? ເອົາຫັ້ນເດ້ ເພິ່ນວ່າຍ່າງໄປເບິ່ງກ້າ ແມ່ວ່າຍາວແລ້ວເດ້ ໄຄແດ່ແລ້ວ. ສາມສອບເດ້ ພໍບໍ່ພໍ? ໂຕ. ໄດ້ອີ່ຫຍັງອັນນີ້? ເອົາໜໍ່ໄມ້ ເອົາໜໍ່ໄມ້ເນາະ. ກໍດີໃຈແລ້ວ ໃຫ້ຕັ້ງຕົ້ນຕັ້ງໂຕແລ້ວບາດນີ້. ມາພີ້ ມາພີ້ ມາບອກ ມາບອກແດ່ ມາບອກອັນ. ຢ່າບໍ່ເປັນທ່າໄດ໋ ຢ່າໄປເຮັດຄືແຕ່ ມາ ມາ ມາພີ້ ແມ່ເຖົ້າ ມາບອກເພິ່ນອີກແດ່. ມາບອກເບິ່ງແດ່ ຊ່ອຍກັນແຫຼະເນາະ. ເບິ່ງແລ້ວເຮີ້ຍ ປ່ຽນແລ້ວ ກໍເລີ່ມຊິເຂົ້າວຽກເຂົ້າງານແຫຼະ. ເປັນຫຍັງ ສູບຢາບໍ່ນະ? ບໍ່ສູບບໍ່ໄດ້ບໍ່ແຫຼະ? ອົດສາກ່ອນ. ສະບາຍ ບໍ່ສູບບໍ່ໄດ້. ບໍ່ໄດ້. ບໍ່ຢາກໃຫ້ສູບບໍ່ແຫຼະ ຢາກໃຫ້ ໃຫ້ອົດແລ້ວ. ຫາກໍອອກມາໜຶ່ງ ບໍ່ສູບ ບໍ່ສູບ. ອົດເອົາແຫຼະ. ອັນນັ້ນເທີດບໍ່ເທີດ. ມັນຫຍັງກໍອົດຊະກ່ອນເຮີ້ຍ. ແມ່ໃໝ່ນະ. ເລີ່ມໃໝ່ແລ້ວບາດນີ້ເນາະ ແມ່ເຖົ້າເນາະ. ເລີ່ມໃໝ່ແລ້ວ ເຮັດດີໄດ໋. ບອກໂລດແມ່ເຖົ້າເອີຍ ບອກໂລດ. ໃຫ້ຈົບໃຫ້ເຈື່ອແລ້ວເຮີ້ຍ. ຢ່າເປັນຄົນງ່ວງໆງິ້ງໆໃນບາດນີ້ໄດ໋. ໂດຍ. ອາຍບ້ານອາຍເມືອງເພິ່ນໄດ໋ເນາະ. ໂດຍ. ຄັນວ່າລົດລາງອີ່ຫຍັງເພິ່ນກໍຫາໃຫ້ແຫຼະ ປັນຍາເຮົາຫາບໍ່ໄດ້ເດ້ເຮີ້ຍເອີຍ. ອັນນີ້ເພິ່ນໃຫ້ເພິ່ນນັ້ນດີແລ້ວ. ຢ່າກອດມັນກ່ອນລູກ ກໍດີແຫຼະ ພໍດີດູປູນາເຮົາເພິ່ນເບິ່ງຊ່ຳນີ້. ເຮັດມັນເດີລູກເດີ. ຫາກະຮອດນີ້ບໍ່? ຫາກະຮອດ. ເອີ ແມ່. ແມ່. ໄດ້ປະມານອັນ 30 ນາທີແຫຼະ. ເອີ. ອັນເດ ສາວແຫຼ້ແບ່ງກະປຸ້ນມາໃຫ້ ກໍບໍ່ເຂົ້າໄປກໍໄດ້. ໃຫ້ລູກເທີດເອົານ້ຳໃຫ້ຫຼານກິນແດ່. ຢາກກິນນ້ຳລາວວ່າ ມາເຖົ້າພາຍ່າງ. ສະບາຍ. ຢືນເອົາອີ່ຫຼ້າ. ອ່ະພີ່. ລາວບໍ່ຄ່ອຍຄືຕອນນັ້ນໄດ໋ພີ່ນ້ອງເອີຍ. ຊິມາແບບເປ້ງໆ ລາວແບບເປັນຜູ້ໃຫຍ່ແລ້ວ ສະບາຍ ບາດນີ້ເລີ່ມໃໝ່ເນາະ. ເຊົາແລ້ວ. ເປັນໄດແມ່ຍ່າເຈົ້າ ເພິ່ນດີບໍ່ ເພິ່ນບອກເພິ່ນສອນດີບໍ່? ອີມຸ້ຍ. ອັນເດ ໄປຢູ່ພຸ້ນມາກະຂາວກະນັ້ນໄດ໋ນ້ອງເອີຍ. ໄຄຢູ່ດອກ ສູບແຕ່ຢາຊື່ ຄະແນນບໍ່ສູບຢາມາ ບໍ່ເຮັດແລ້ວ. ປ່ຽນໄດ້ບາດນີ້ ຄັນບໍ່ປ່ຽນອີກບາດນີ້ແລ້ວໄດ້ບາດນີ້ເນາະ. ແມ່ນ ບໍ່ມາເລີຍໄດ້ບາດນີ້. ໃສ່ມຸ້ຍຈະເຫັນແມ່ນ້ອງເທີດຊື່ແມ່. ເອີ. ໂອ້ຍ. ເອີ ຍັງຈື່ຫຼານຢູ່ເນາະ. ຢູ່ໄດ້ບາດນີ້ ເຂົາໄປມັກໄປເລີຍໄດ້ບາດນີ້ ຄັນອີກບາດນີ້ເນາະ. ໂດຍ. ແລ້ວເພິ່ນບໍ່ໃຫ້ມາໃກ້ບັກເທີດເລີຍໄດ້ບາດນີ້ ບໍ່ໄດ້ຢູ່ນຳກັນໄດ໋ ຢູ່ໃຜຢູ່ມັນແລ້ວບາດນີ້ ຄັນແມ່ນໄປຄືເກົ່ານະ ມັນໄຄມັນນັ້ນແຫຼະເນາະ. ຢ່າໄດ້ເຮີ້ຍ ຢ່າໄດ້ລະຢ່າແລ້ວ. ເອົາ ເອົາໄວ້ອີ່ຫຼ້ານະ. ຢ່າລືມເດີ ຖົງໜໍ່ໄມ້. ໜໍ່ໄມ້ຫຍັງຫັ້ນນະ? ໜໍ່ໄມ້ໄຜ່. ເອົ້າ ມາແຕ່ພຸ້ນບໍ່? ອ້າ ຄືໃຫ້ຫຼາຍແທ້ເທີ. ອ້າວ ແບ່ງເອົານະແມ່ ເອົາເມືອແດ່ ເອົາມາຫຍັງຫຼາຍ. ໜໍ່ໄມ້ອັນບໍ່ເທີດບໍ່ນະ? ເອີ. ເອີ ເອົາໃຫ້ເອື້ອຍແຫຼ້ແລ້ວບໍ່? ປັນແລ້ວບໍ່? ປັນກັນແລ້ວບໍ່? ເອົາເມືອໃຫ້ປ້າໃຫ້ລຸງແດ່ຢູ່ພຸ້ນ ຢູ່ບ້ານນັ້ນເທີດ. ນີ້ເອົາແມ່ ແບ່ງເອົາແດ່. ແລ້ວຊິໄປເມືອບໍ່? ຫຶ? ແລ້ວແຕ່ເຈົ້າຫັ້ນແຫຼະ. ນັ່ງ ລົດໄຖເຈົ້າ. ແລ້ວແຕ່ ຫຼືເຈົ້າຊິປະໄວ້ພີ້ບໍ່ກໍແລ້ວແຕ່. ມາແລ້ວບັດມີວຽກໃຊ້ແລ້ວຈັ່ງເອົາເມືອກໍແລ້ວແຕ່ ໂຕນີ້ເດີ. ໂອ້ຍ ຢາກອາບນ້ຳເດ້. ອ້າຍກໍຢາກອາບແລ້ວ ຮ້ອນ ເອົ້າ ມາກໍໄດ້. ເອີ ອັນນີ້ ຂີ່ລົດນີ້ລະວ່າມາ. ແມ່ນ ຂີ່ລົດຕູ້. ເຈົ້າຂີ່ລົດຫຍັງໄປລະ? ເອົາລົດຮຸນໄດ. ເອີ ແລ້ວພໍ່ໃຫຍ່ນີ້ຂີ່ມາສົ່ງ. ໂດຍ. ແບ່ງເອົາເດີໜໍ່ໄມ້ເດີ ເອົາໃຫ້ຫຼາຍ. ຂອບອົກຂອບໃຈກັບເພື່ອນມາແມ່. ເພື່ອຊິຫາໄດ້ລົດໄຖເນາະ. ໂອ້ ໂຕ ບໍ່ງ່າຍເດ້ພີ່ນ້ອງເອີຍ. ເຮົາຍັງບໍ່ມີປັນຍາໃດ. ແມ່ ອັນນີ້ດີແລ້ວ ເພິ່ນຍັງເບິ່ງຍັງແຍງ. ເອີ ເອີ ແມ່ໜ້ອຍກັນ ຍັງເບິ່ງຍັງແຍງເຮົານັ້ນ ຍັງໄດ້ຊ່ຳນີ້ ເຮົາກໍປ່ຽນແລ້ວບາດນີ້. ເບິ່ງດູລົດໄຖເຈົ້າ. ເອີ ສະບາຍເດ້ ລົດໄຖອ້າຍ ເຫັນບໍ່? ເອີນະ ປ່ຽນໃໝ່ເດີ ສະບາຍເດີ. ລົດໄຖກໍມີ ແນ່ນີ້ ເພື່ອອ້າຍຊິຫາໄດ້ຊ່ຳນີ້ກໍໄດ້. ມູນ ອັນນີ້ກໍມູນແມ່ເຖົ້າໄດ້ ຈົ່ງໄວ້ໃຫ້ໃຊ້ນີ້ກໍໄດ້. ເອີ ເຫັນບໍ່? ອ້າຍບໍ່ມີປັນຍາດອກມາຫາຊື້. ອັນນີ້ກໍມູນເພິ່ນໃຫ້ກໍໃຫ້ລະວັງ ໃຫ້ລະວັງຮັກສາເອົາເດີ. ເອົາ ໃຫ້ຮັກສາເອົາ ບໍ່ແມ່ນຊິຢາກ ໃຜຢາກເອົາໄປລະເອົາໄປໂລດ ໃຜຢາກເອົາໄປລະເອົາໄປໂລດ ບໍ່ໄດ້ເດ້ເນາະ. ໂດຍ. ເອົາແລ້ວ ບໍ່ແມ່ນສ່ວນຂອງເຮົາໃດ ຂອງເພິ່ນໃຫ້ເຮົາ ຫາກແມ່ນຢູ່ເຮົາກຸ້ມ ຫາກໃຫ້ກຸ້ມ ບໍ່ແມ່ນຊິຢາກໃຜຢາກຢືມແລ້ວເອົາໄປ ໝົດນ້ຳມັນຊະແລ້ວຖິ້ມ ບໍ່ໃຫ້ເຮັດນັ້ນນະ ຢ່າໃຫ້ເຂົາເອົາໄປເດັດຂາດເລີຍ. ຄັນໄປແນວນັ້ນນະ ເຮົາເຮັດເຮົາຫາ ເຮົາໄປນຳເອງ ຊິໃຫ້ໝູ່ເອົາໄປບໍ່ໄດ້ນັ້ນນະ ໝົດນ້ຳມັນຊະແລ້ວຖິ້ມໂລດເດີ ຢ່າເຮັດ ແພງຊິໄດ້. ນັ້ນເດ້ ເຄື່ອງເອົາມາແຕ່ພຸ້ນລະວ່າ. ແມ່ນ ເຄື່ອງເອົາມາແຕ່ພຸ້ນ ແມ່ນລະວ່າເອົາໃຫ້ນະ ແນ່ ເພິ່ນເອົາໃຫ້. ເບິດເຄື່ອງເບິດຂອງ ຄ່ອຍໄປຄ່ອຍເມືອ ແລະລົດແລະລາງກໍບັກເທີດກໍໄດ້. ໄປລະແມ່ ຊິໄດ້ເມືອແລ້ວໄດ໋ບັດນີ້ເນາະ. ເອົາ ໂຊກດີ ໂຊກດີ ຂອບອົກຂອບໃຈຫຼາຍໆ. ໂອ້ຍ ໄປບໍ່ໄດ້ແລ້ວ ມືປັດດຳເປື້ອນ ເພາະວ່າ ແຫຼະເນາະ. ໂດຍ ລຸງ ໄປລຸງ ເຂົ້າກິນເຂົ້າໄປ. ໄປໃຫຍ່ນະເທິງນັ້ນບໍ່? ໂດຍ ລຸງສະບາຍ ລຸງອີ່ມແລ້ວບໍ່? ອໍ ເອົາໂລດ ມັນອັນນີ້ຫຼາຍແລ້ວ ໜໍ່ໄມ້. ບໍ່ເທີດ ມາພີ້ກ່ອນ ມາແມ່ເທີດເອີຍ ຈັກພັນກໍໃຫ້ເບິ່ງດູ ຢ້ານວ່າລົງຫຍັງໃສ່ໃຫ້. ໂອ້ຍ ແມ່ນຫຍັງມັນ ອັນນີ້ຂອງບັກເທີດນີ້ ຂໍໂທດ. ຫຍັງມຶງເຄື່ອງຫຍັງມຶງເທີດນີ້ ປາກະປ໋ອງຫຍັງວະ? ບໍ່ ປາກະປ໋ອງ ຢານາງ ສະບາຍ ມາຢືນໃກ້ບໍ່ເທີດນີ້ ສະບາຍ. ໄປ ໄປ ເອົາເມືອແດ່ ຄັກແລ້ວບໍ່ເທີດເອີຍ ບັດນີ້ຮະ. ເອົາເມືອໃຫ້ປ້າໃຫ້ລຸງຢູ່ພຸ້ນແດ່ ເອົາໃຫ້ຫຼາຍ ເກັບຫຼາຍໝົດຫຼາຍ ແມ່ກໍມີກິນ. ຈະຊິແກງບໍ່ເອີຍ? ແກງກໍ ມາຕົ້ມມາແກງ ພໍແລ້ວ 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 ໄດ້ກິນແລ້ວ. ມັນຊິພໍບໍ່? ໂອ້ຍ ເອົາ ເອົາ ເອົານີ້ແມ່ຢານາງນະ. ບໍ່ ຢານາງໃນເຮືອນກໍມີ. ເຮົາຫັ້ນແຫຼະເອົາ ເຮົາບໍ່ໄດ້ ເຮົາບໍ່ມີ. ເອົາໃສ່ຖົງ. ຮ້ອນເດ້ ຮ້ອນກໍອົດເອົາ ເຈົ້າໄດ້ຈັ່ງອາບນ້ຳຈັ່ງເມືອ ເມືອອາບຢູ່ບ້ານຢູ່ເຮືອນພຸ້ນແຫຼະ. ຊິໄປເລາະໆ ພີ່ນ້ອງເອີຍ ຕໍ່ໄປກໍຊິໃຫ້ພໍ່ເທີດສາວໃບຂອບບຸນຂອບຄຸນ ຂອບຄຸນເພິ່ນ ຂອບຄຸນ ຂອບຄຸນແມ່ລິນທີ່ຊື້ໃຫ້ ແມ່ໃຫຍ່ເພິ່ນຊື້ລົດຊື້ລາງໃຫ້ແຫຼະ. ອວຍພອນໃຫ້ເພິ່ນແດ່ເດີ ພໍ່ເທີດສາວໃບ. ແມ່ລິນເພິ່ນກໍບໍ່ສຳບາຍເດ້ນີ້ ລາວເປັນຕັງຊົງຂຶ້ນເດ້ນີ້ຮະ ໃຫ້ເຈົ້າອວຍພອນໃຫ້ເພິ່ນແດ່. ເອົ້າ ເພິ່ນກໍໄປຫາໝໍມາ ເພິ່ນກໍໂທນະ. ເອົ້າ ພໍ່ເທີດຂອບບຸນຂອບຄຸນເພິ່ນແດ່ ນົບມືໃສ່ແດ່ ອວຍພອນເພິ່ນແດ່ ສາວໃບ. ນົບນະແມ່. ເອົາ ເອົາ ກໍຊິແນມເບິ່ງໜ້າກັນວ່າທົ່ວ ນົບມືອວຍພອນເພິ່ນແດ່ ເພິ່ນຊື້ໃຫ້. ພອນແມ່ໃຫຍ່ລິນນະແມ່. ຂອບຄຸນເດີແມ່ເດີ. ໂດຍ ຂໍໃຫ້ແມ່ສຸຂະພາບເຂັ້ມແຂງ. ໂດຍ ໂດຍ ຢູ່ດີມີແຮງ. ເຮົາກໍບໍ່ມີແນວຊິເວົ້າຫຍັງຫຼາຍດອກ ມີສ່ຳນີ້ແຫຼະ. ສາວໃບເດ້ ເອົາ ເວົ້າ ຂໍຂອບໃຈຫຼາຍໆເດີແມ່ເດີ. ໂດຍ ຂໍໃຫ້ແມ່ ສຸຂະພາບເຂັ້ມແຂງດີເດີ ບໍ່ເຈັບບໍ່ໄຂ້ເນາະ. ໂດຍ ໃຫ້ແມ່ໃຫ້ມາສາວໃບກັບບໍ່ເທີດຈັ່ງໃດກໍຂໍໃຫ້ກັບຄືນໄປຫາແມ່ລິນຮ້ອຍເທົ່າພັນເທົ່າເດີແມ່ເດີ ແລະກະສຸຂະພາບແມ່ກໍຂໍໃຫ້ ແຂງແຮງ ແຂງແຮງ ສຸຂະພາບກໍໄດ້. ໂດຍ ແລະກະທາງພໍ່ເພິ່ນກໍໃຫ້ມີເຫື່ອມີແຮງ ມີສຸຂະພາບເຂັ້ມແຂງ ໃນການກັບເມືອຄັ້ງນີ້ກໍໄດ້. ໝົດເທົ່ານີ້ແຫຼະ ຂໍເວົ້າຂໍຈາ ລູກຫຼານບໍ່ມີເງິນມີຄຳມີຫຍັງຕອບແທນແລ້ວ. ໂດຍ ເອົ້າ ບ່າວນ້ອຍກໍຊິໄປກິນເຂົ້າກັບພໍ່ກ່ອນບາດນີ້. ເອົ້າ ບາດນີ້ ໄປເທີດ ແຕ່ສາວໃບເພິ່ນຊິກັບກ່ອນ. ບ່າວເທີດ ນີ້ ຂ້ອຍຊິເອົານ້ຳມັນໃຫ້ເຈົ້າໄປໃສ່ນ້ຳມັນເດີ. ໃສ່ນ້ຳມັນ ສາວໃບ ມາຢືນຮຽງກັນກັບໄອ້ເທີດ ແລ້ວກໍຂອບບຸນຂອບຄຸນພໍ່ເພິ່ນຈາກໃຈເຈົ້າເລີຍ. ເອົ້າ ຫຼາຍໆເດີ. ເລີ່ມຕົ້ນຊີວິດໃໝ່ໃຫ້ເຈົ້ານີ້ມື້ນີ້ ຄົບເບິດ ແບບຈາກໃຈເລີຍ. ເວົ້າຫຍັງບໍ່ອອກເລີຍເຮົາ ຂອບໃຈເດີພໍ່ເດີ. ອ້າວ ເປັນຫຍັງ ໃຫ້ວັນນີ້ໃຫ້ພວກເຈົ້າຂະຫຍັນທັງສອງຄົນນັ້ນແຫຼະ. ໂດຍ ອັນນີ້ກໍມີໃຫ້ແລ້ວ ຕອນຕີນມມືໃຫ້ແລ້ວ ມີໃຫ້ກໍມີ ຈັກອີກເດ້ ໃສ່ລະ ນ້ຳມັນ ຈັກກໍໄດ້ອີກບັດນີ້ ຈັກຕັດຫຍ້າ ບໍ່ຕັດຫຍ້າ ຈັກຕັດໄມ້ ໄມ້ ຄົບຊຸດແລ້ວ ອັນນັ້ນນະເດ້ ຕັດຫຍ້າກໍມີ ຕັດໄມ້ກໍມີ ລົດໄຖກໍມີ ບາດນີ້ມີແຕ່ເຈົ້າ ມີແຕ່ໃຫ້ ສ້າງເນື້ອສ້າງໂຕເອົາເອງ ບາດນີ້ຮັກສາເອົາ ເພິ່ນຊື້ໃຫ້ແລ້ວເດີ ເປັນຂອງເຈົ້າໝົດແລ້ວ. ແນວໃດຄິດດີເຮັດເອົາໂລດແຫຼະ. ແນວໃດ ທີ່ດີ ຈ້າງກໍຕ້ອງຖາມເງິນເຂົາເຈົ້າ ແລ້ວມັນເຮັດໃຫ້ເຂົາເຈົ້າຟຣີບໍ່ໄດ້ເດ້. ແນວໃດຄິດດີກໍເຮັດເອົາ. ຊິເມືອແລ້ວບໍ່ບາດນີ້? ປ້າ ໄວແທ້ ບໍ່ກິນເຂົ້າບໍ່? ດີໃຈຫຼາຍ ບໍ່ຢາກເຂົ້າ ຊິເມືອແລ້ວ. ດີໃຈຫຼາຍເນາະ. ໃຫ້ເພິ່ນໄປ ບໍ່ນ້ອຍເພິ່ນນຳໄປ. ໂດຍ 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 ໃຫ້ເພິ່ນໄປກ່ອນແລ້ວ ບໍ່ນ້ອຍຊິນຳໄປ ພີ່ນ້ອງເອີຍ. ລອງລົດເລີຍ ໃຫ້ເພິ່ນຄ່ອຍເມືອໄດ້ບໍ່ເທີດເອີຍ. ຖາມລາວ ລາວຊິເມືອພ້ອມບໍ່ ຫຼື ລາວຊິເມືອພ້ອມ ຂີ່ລົດໄຖນຳກັນເລີຍເມືອ. ບໍ່ ເຈົ້າຊິເມືອນຳກັນບໍ່ລຸງ? ເມືອພ້ອມເຮົາບໍ່? ໄປ. ໂອ້ ມືຍັງຖືຢູ່. ຢ່າລືມໃສ່ນ້ຳມັນເດີ. ໂອ້ ຄັກແລ້ວບາດນີ້ເນາະພໍ່ເນາະ. ເປັນຊີວິດໃໝ່ແລ້ວເດີພວກເຈົ້າ ມີຄົບນຳເໝິດເລີຍບາດນີ້. ໂດຍ ໂດຍ ເອົາ ຊຸມເຈົ້າເມືອກ່ອນ ມາແລ້ວອ້າຍຊິຕາມເມືອດອກ ເມືອເບິ່ງນຳຫຼັງ. ອີ່ພໍ່ຍັງຊິເມືອບ້ານຢູ່ໄດ໋ເນາະ ບ້ານສາວໃບເນາະ. ເມືອແມ່ນລະ ຢາກໄປອັນນີ້ແມ່ນລະ. ເມືອເບິ່ງ ເມືອບອກເພິ່ນອີກເທື່ອໜຶ່ງເນາະ. ບອກເພິ່ນເທື່ອໜຶ່ງ. ໂດຍ ໂດຍ ບ່າວນ້ອຍກໍຊິເມືອອີກເທື່ອໜຶ່ງ ພໍ່ເອີຍ ເມືອບອກເມືອຫຍັງເພິ່ນ ແລ້ວກໍຊິເມືອຈອບເພິ່ນ ແຕ່ລະເທື່ອແຕ່ລະມື້ ແຕ່ເປັນຕອນແລງເອົາ ໃຫ້ຊຸເພິ່ນໃຊ້ຊີວິດຊຸເພິ່ນ ພັກຜ່ອນວ່າຊັ້ນຊະເນາະ. ຄັກແລ້ວບາດນີ້ ແວະເຕີມອີກຢູ່ປ້ຳ ເຕີມປ້ຳ ແມ່ນ ເຕີມໃຫ້ມັນເຕັມໂລດ. ພໍ່ເພິ່ນໃຫ້ແລ້ວເດ້ກິນນີ້. ເອົາ ຄ່ອຍເມືອຄ່ອຍມາເດີ. ຈັ່ງໄດ້ເຈີກັນ ຈັ່ງໄດ້ເຈີກັນ. ເອີ ຊຸມເຈົ້າຄ່ອຍເມືອ ຄ່ອຍຂັບເມືອໄດ໋ ເບຣກມັນ ໄປແລ້ວ ລອຍກັນບໍ່ໄດ້ເດ້ພວກເຈົ້າ. ກິນແລ້ວ ກິນແຕ່ຄຸຍກັນ. ຄ່ອຍເມືອເດີ ເບຣກຕິດເດ້ພໍ່ເອີຍ ຕິດດີນັ້ນເບຣກນີ້ ເຈິກໆເລີຍແຫຼະ. ເພາະວ່າທາງໜ້າເພິ່ນກະເຊັກລະອຽດກ່ອນເນາະ. ໂດຍ. ອ້າວ ນັ້ນ ຈ້າ ຈວດຈາດເລີຍບາດນີ້. ຄືເຊີໄພຣສ໌ແທ້ເນາະມື້ນີ້ ໄດ້ເມຍນັ່ງຄຽງຂ້າງ ລົດອີກຫັ້ນນະ. ເຂົາໄດ້ເລີ່ມໃໝ່ ເປັນຄົນໃໝ່ກໍດີໃຈນຳແຫຼະ ລູກກໍດີໃຈນຳເພິ່ນ ບໍ່ເປັນຄືເກົ່າເນາະ. ໂຕ ບາດນີ້ ອ້າວ ຄ່ອຍເມືອເດີ ຄ່ອຍເມືອເດີ ແລ່ນໄວບໍ່ໄດ້ເດ້ ໂຊກຂຸມຫຼາຍ. ໂອ້ ໂຊກດີ ໂຊກດີ ເດີນທາງປອດໄພ. ຮັບເມຍເມືອແລ້ວ ນີ້ລະ ຢູ່ທີ່ບ້ານນາເທິງບາດນີ້. ໂຕ ລົດໄຖໃຜກໍມີລົດຈັກໄດ້ ໂດຍ ແກ່ຫັ້ນແກ່ນີ້ເນາະພໍ່ເນາະ. ໄດ້ງານ ຄືໄດ້ວຽກໄດ້ຫຼາຍຢ່າງ. ຢາກໄປໄຖໄຮ່ໄຖນານີ້ ເຂົາກໍຈ້າງ ມີຜູ້ຈ້າງເດ້ ກໍໄປໄຖກໍໄດ້ເງິນບາດນີ້. ແມ່ນ ເຮັດໃຫ້ເຮົາພ້ອມ ໂດຍ ແມ່ນແຫຼະ ໄດ້ເງິນອີກເດ້. ໄຖເຂົາກໍຈ້າງຖົງໜຶ່ງ 2-3 ລ້ານຜູ້ໃດ ລ້ານ 2 ລ້ານຜູ້ໃດ ເຂົາຈ້າງຖົງໜຶ່ງຫັ້ນນະ. ຍ້ອນຊີ້ແຫຼະ ຕ້ອງໃຫ້ລາວແບບວ່າ ມັນເຮັດວຽກນີ້ ເຮົາຕ້ອງເຮັດເອົາເງິນຫັ້ນນະ ບໍ່ແມ່ນເຮົາໄປເຮັດເອົາລາວບໍ່ ໂດຍ ນັ້ນນະ ແບບໃຈດີຫຼາຍກໍບໍ່ໄດ້ເດ້ ແມ່ນບໍ່? ໂດຍ ບ່າວຈ້ອຍ ຂອງເຈົ້າເປີດແພັດໄດ້ຫາ ບ່າວຈ້ອຍ. ປ້າໂທ້ ບ່າວຈ້ອຍໂຫດອີ່ຫຼີອັນນີ້ ເປັນເປືອງແບັດເນາະ. ແບບບໍ່ເປືອງແບັດເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ເດີ ພໍ່ກໍຊິໄດ້ນຳມາເບິ່ງບ່າວເທີດອີກ ແລ້ວກໍບ່າວນ້ອຍກໍຊິມາຈອບເພິ່ນອີກ ບອກເພິ່ນອີກ ໃນເຮືອນໃນຊານເພິ່ນ ພີ່ນ້ອງເອີຍ ແລ້ວກໍສິ່ງທີ່ໃຫ້ເພິ່ນເປັນສ່ວນຕົວຂອງເພິ່ນວ່າຊັ້ນຊະ. ແມ່ນແລ້ວ ແມ່ນແລ້ວ. ໃຫ້ເພິ່ນພັກຜ່ອນ ເຮົາກໍຊິບໍ່ລົບກວນເພິ່ນ ແລ້ວກໍມື້ອື່ນພຸ້ນແຫຼະຈັ່ງຊິໄປຈອບອີກເທື່ອໜຶ່ງ ແຕ່ຕອນແລງກໍຊິໄດ້ໄປຈອບເພິ່ນ. ບໍ່ແມ່ນເມືອແລ້ວໄປຫາໄປທາງອື່ນເດ້ເນາະພໍ່ເນາະ ເນາະ ພໍ່ລູກແຝດເນາະ. ໂດຍ. ດີໃຈນຳພວກເຈົ້າ ມີແຕ່ໃໝ່ເໝິດເດ້ ແມ່ນບໍ່? ໄດ້ຂອງໃໝ່ແລ້ວກໍໄປແລ້ວ ບ່າວເທີດກໍໄດ້ ແຕ່ວ່າລາວຂັບເກັ່ງເດ້ ບ່າວນ້ອຍຂັບມາທີ່ເຊໂນເມື່ອວານຍັງຢ້ານຢູ່ ຍັງບໍ່ເຄີຍເນາະ. ໂດຍ. ແບບໂດດຈຶກໂດດຈຶກ ໂອ້ຍວ່າ ລາວຂັບລົດໄຖໃຫຍ່ໆກໍເປັນເລີຍເດ້ລາວ. ໂດຍ. ຄັນຕອນນັ້ນພໍ່ມີລົດໄຖອັນຢູ່ສວນນັ້ນ ລາວເຮັດໄດ້ເດ້ ມັນນີ້ລາວວ່າລາວເຄີຍຂັບໄດ້ລະວ່າ. ໂດຍ ເພາະວ່າລາວໄຖສວນອ້ອຍເຂົາເຈົ້າຢູ່ນະ. ພໍເບິ່ງລາວເປັນຊີ້ຊິໄດ້ ລາວເປັນຫຼາຍແນວເດ້ ເປັນຫຼາຍແນວ. ໂດຍ. ໂອ້ ຍາມລາວບຸກກໍບຸກຄືກັນເດີ ຮຽກກັນ ບອກຢຸດນີ້ບໍ່ເອົາ ບໍ່ຍອມພັກເນາະ. ເອົ້າ ພີ່ນ້ອງເອີຍ ພໍ່ເພິ່ນກໍຊິໄດ້ພັກຜ່ອນ ບ່າວນ້ອຍກໍຊິໄປຊີມເຂົ້າປຸ້ນກ່ອນ ພີ່ນ້ອງເອີຍ ເຂົ້າປຸ້ນກ່ອນ. ຍັງບໍ່ມີເວລາກິນເນາະ ຕ້ອນຮັບອີ່ພໍ່ ຢ້ານອີ່ພໍ່ກິນບໍ່ອີ່ມນີ້ແຫຼະ ພີ່ນ້ອງເອີຍ. ຂອງກິນກັບບ້ານນອກບ້ານນາເຮົາ ຈັກຊິວ່າຈັ່ງໃດ. ເປັນໃດບ່າວຈ້ອຍ? ບໍ່ ຕອນເຈົ້າພາບບໍ່ພາກິນ ມີແຕ່ໄປຖ່າຍຄລິບ. ບໍ່ຕ້ອງເກງໃຈດອກ ບ່າວຈ້ອຍເອີຍ. ເປັນກັນເອງ ເປັນກັນເອງ ຮັກແພງກັນ ພໍ່ຈ້ອຍເອີຍ. ມານະ ພໍ່ນ້ອງແພດນີ້. ເອົາ ພີ່ນ້ອງເອີຍ ຊິກິນເຂົ້າກັບອີ່ພໍ່ກ່ອນ ເພິ່ນມາຮອດຈອດເຖິງ ມາເຮືອນມາຊານກໍໄດ້ ກິນຮ່ວມກັບເພິ່ນ ເພື່ອເພິ່ນຊິໄດ້ມີໂອກາດມານີ້ກໍ ໂອ້ຍ ກັບໄປຄັ້ງນີ້ກໍບໍ່ຮູ້ວ່າເພິ່ນຊິມາປີໃດ. ມາອີກແລ້ວ. ຖືວ່າມີບຸນວາສະໜາໄດ້ຈັ່ງໄດ້ພໍ້ກັນ. ພໍ້ລາວແຮ່ງອາຍເຈົ້າເຈັບວ່າລາວເນາະ. ເຮົາເພິ່ນມີບຸນວາສະໜານຳສາວໃບບໍ່ເທີດເນາະ ຖ້າບໍ່ມີສາວໃບບໍ່ເທີດກໍບໍ່ມີບ່າວນ້ອຍສາວແຫຼ້ ພີ່ນ້ອງເອີຍ. ກໍຊິບໍ່ໄດ້ພົບອີ່ພໍ່ອີກເນາະ. ແມ່ນ. ບໍ່ໄດ້ພົບແນວນີ້ ເພາະວ່າຊ່ອງບ່າວນ້ອຍສາວແຫຼ້ນີ້ເກີດຈາກສາວໃບບໍ່ເທີດ. ເອົ້າ ພີ່ນ້ອງເອີຍ ຊິໄດ້ກິນເຂົ້າກ່ອນບາດນີ້ ອີ່ພໍ່ເພິ່ນກໍອາຍກ້ອງແຫຼະ. ໂອເຄ ພີ່ນ້ອງ ຜິດພາດປະການໃດ ຄຳເວົ້າຄຳຈາບໍ່ມ່ວນ ກໍຂໍໂທດຂໍອະໄພເດີພີ່ນ້ອງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບ່າວນ້ອຍກໍຂອບໃຈພີ່ນ້ອງທຸກຄົນທີ່ເຂົ້າມາກົດໄລ້ ກົດຄອມເມັນໃຫ້ກຳລັງໃຈ ກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີ. ສະບາຍດີ ສະບາຍດີ.